ລະຫວ່າງວັນທີ 25 ຫາວັນທີ 27 ມິຖຸນາ ປີ 2025 ນີ້, ທີມງານຈາກກະຊວງ, ແຂວງ ແລະ ເມືອງສອງຄອນ ຄືແຮງງານ, ສະຫວັດດີການສັງຄົມ, ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ກະສິກຳ, ປ່າໄມ້ ແລະ ອົງການກາແດງປະຈຳແຂວງສະຫວັນນະເຂດ ແມ່ນໄດ້ຈັດອົບຮົມການຝຶກຊ້ອມທົດລອງຮັບມືລ່ວງໜ້າ ສຳລັບໄພພິບັດນ້ຳຖ້ວມໃຫ້ກັບທີມງານຄະນະກຳມະການຕ້ານໄພພິບັດຂັ້ນເມືອງ ແລະ ສອງບ້ານຂອງເມືອງສອງຄອນ ແຂວງສະຫວັນນະເຂດ ຄືບ້ານສອງຄອນ ແລະ ບ້ານແກ້ງໂດນ ພາຍໃຕ້ຄຳຂວັນ ສ້າງຄວາມທົນທານຕໍ່ໄພນ້ຳຖ້ວມ ແລະ ໄພແຫ້ງແລ້ງແບບປະສົມປະສານ ທີ່ໃຫ້ການສະໜັບສະໜູນຈາກອົງການສະຫະປະຊາຊາດເພື່ອການພັດທະນາ, ກອງທຶນອະນຸລັກສິ່ງແວດລ້ອມໂລກ ແລະ ໂຄງການຊັບພະຍາກອນນ້ຳແບບເຊື່ອມສານ ແລະ ການປັບຕົວບົນພື້ນຖານລະບົບນິເວດ ໃນອ່າງຮັບນ້ຳເຊບັ້ງຫຽງ ແລະ ຕົວເມືອງນະຄອນຫຼວງພະບາງ. ເຊິ່ງເຂົ້າຮ່ວມເປັນປະທານເປີດຊຸດຝຶກອົບຮົມໃນຄັ້ງນີ້ ມີທ່ານນາງ ພາວັນ ບົວຫຼົງລາດ ຫົວໜ້າພະແນກແຮງງານສະຫວັດດີການສັງຄົມແຂວງສະຫວັນນະເຂດ ແລະ ທ່ານ ແກ້ວສົມສັກ ພິມມະຈັກ ຮອງເຈົ້າເມືອງເມືອງສອງຄອນ ແຂວງສະຫວັນນະເຂດ. ເຊິ່ງໃນມື້ທຳອິດຂອງການອົບຮົມ, ຜູ້ເຂົ້າຮ່ວມແມ່ນໄດ້ຮັບຟັງກ່ຽວກັບແຜນການຝຶກຊ້ອມຈາກຄະນະທີມງານວິຊາການຂອງກະຊວງ ແລະ ແຂວງ, ພ້ອມທັງໄດ້ມີການຮັບຊົມວິດີໂອວິທີການຝຶກຊ້ອມຍົກຍ້າຍຜ່ານລະບົບຈໍ LCD. ພ້ອມນີ້ຜູ້ເຂົ້າຮ່ວມກໍຍັງໄດ້ມີການວາງແຜນຮ່ວມກັນລະຫວ່າງແຂວງ, ເມືອງ ແລະ ບ້ານ ເພື່ອສ້າງແຜນໂຄງຮ່າງການຈັດການເຄື່ອນຍ້າຍສັດລ້ຽງສຳລັບໄພນ້ຳຖ້ວມ, ການສ້າງສະຖານະການຈຳລອງ ແລະ ແນະນຳການຝຶກຊ້ອມຈຳລອງ ກ່ອນລົງພາກສະໜາມຢູ່ທີ່ສະໂມສອນຂອງເມືອງສອງຄອນ, ໂດຍໄດ້ຈັດແບ່ງອອກເປັນຫົກໜ່ວຍງານຕາມໜ້າທີ່ ແລະ ພາລະບົດບາດຂອງແຕ່ລະພາກສ່ວນ, ເຊິ່ງປະກອບມີໜ່ວຍງານບັນຊາການ, ໜ່ວຍງານແຈ້ງເຕືອນ ແລະ ສົ່ງຂໍ້ມູນຂ່າວສານ, ໜ່ວຍງານອົບພະຍົບຄົນສັດ, ໜ່ວຍງານກູ້ໄພສຸກເສີນ, ໜ່ວຍງານບັນເທົາທຸກ ແລະ ໜ່ວຍງານເຂດປອດໄພ. ແລະ ສຳລັບໃນມື້ທີສອງ ທາງທີມງານກະຊວງ, ແຂວງ ແລະ ເມືອງ ແມ່ນໄດ້ລົງພື້ນທີ່ຕົວຈິງໄປທີ່ບ້ານສອງຄອນ ແລະ ໃນມື້ທີສາມ ແມ່ນທາງທີມງານແມ່ນໄດ້ລົງພື້ນທີ່ໄປທີ່ບ້ານແກ້ງໂດນ ເມືອງສອງຄອນ ແຂວງສະຫວັນນະເຂດ, ເຊິ່ງທັງສອງບ້ານນີ້ໃນແຕ່ລະປີແມ່ນສ່ຽງຖືກນ້ຳຖ້ວມ, ເຊິ່ງທາງທີມງານແມ່ນໄດ້ຮ່ວມກັບທາງອົງການປົກຄອງບ້ານທັງສອງບ້ານ ແມ່ນໄດ້ຮຽກໂຮມເອົາພີ່ນ້ອງພໍ່ແມ່ປະຊາຊົນຢູ່ພາຍໃນບ້ານ ໄດ້ເຂົ້າຮ່ວມການອົບຮົມເພື່ອສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈແກ່ພີ່ນ້ອງພໍ່ແມ່ປະຊາຊົນ, ຮັບປະກັນໃຫ້ແກ່ການຮັບມືໄພພິບັດນ້ຳຖ້ວມລ່ວງໜ້າໃຫ້ມີປະສິດທິຜົນສູງ, ຫຼີກລ່ຽງທີ່ສຸດຄືຄວາມສູນເສຍທັງຊີວິດ ແລະ ຊັບສິນຂອງພີ່ນ້ອງພໍ່ແມ່ປະຊາຊົນ. ເຊິ່ງທາງທີມງານແມ່ນໄດ້ມີການດຳເນີນຕາມແຜນການທີ່ໄດ້ວາງໄວ້, ເຊິ່ງໄດ້ມີການສ້າງສະຖານະການການຝຶກຊ້ອມ, ເຮັດຈຳລອງເຫດການຕ່າງໆ ເພື່ອກຽມຮັບມືກັບໄພພິບັດນ້ຳຖ້ວມ, ເຊັ່ນວ່າປະກາດແຈ້ງເຕືອນຝົນຕົກໜັກຜ່ານລະບົບໂທລະໂຄ່ງຂອງບ້ານ, ການແຈ້ງເຕືອນໄພນ້ຳຖ້ວມລ່ວງໜ້າທີ່ໄດ້ຮັບກ່ອນ 5 ວັນ, ການເລີ່ມກະກຽມການອົບພະຍົບ ແລະ ກວດສອບເສັ້ນທາງການເຄື່ອນຍ້າຍ, ລວມເຖິງການສ້າງຄອກສັດ ແລະ ສັກຢາວັກຊີນ, ການແຈ້ງເຕືອນລ່ວງໜ້າກ່ອນ 3 ວັນປະກາດພາວະສຸກເສີນ, ການສ້າງສະຖານະການຈຳລອງອົບພະຍົບຜູ້ເຖົ້າຕິດຕຽງ ແລະ ເດັກນ້ອຍ, ການຄັດກອງເບື້ອງຕົ້ນ ແລະ ການກວດພະຍາດເບື້ອງຕົ້ນ ເມື່ອຮອດສະຖານະການອົບພະຍົບ ແລະ ອື່ນໆ. ພ້ອມນີ້ທາງທີມງານກໍຍັງໄດ້ນຳເອົາອຸປະກອນທີ່ຈຳເປັນຈຳນວນໜຶ່ງ ແຈກຢາຍໃຫ້ກັບທັງສອງບ້ານ ເພື່ອນຳໃຊ້ເຂົ້າໃນວຽກງານຕ້ານ ແລະ ຮັບມືກັບໄພພິບັດນ້ຳຖ້ວມລ່ວງໜ້າທີ່ອາດຈະເກີດຂຶ້ນ, ເຊິ່ງທັງໝົດນີ້ແມ່ນແນໃສ່ສົ່ງເສີມການຫຼຸດຜ່ອນຄວາມບອບບາງຂອງຊຸມຊົນຕໍ່ຜົນກະທົບຂອງການປ່ຽນແປງດິນຟ້າອາກາດ ໂດຍການຄຸ້ມຄອງຊັບພະຍາກອນນ້ຳ ແລະ ເຊື່ອມສານ, ການປັບຕົວບົນພື້ນຖານລະບົບນິເວດ, ສະໜັບສະໜູນຊຸມຊົນທີ່ມີຄວາມສ່ຽງ ເພື່ອເພີ່ມຄວາມທົນທານຕໍ່ກັບການປ່ຽນແປງດິນຟ້າອາກາດ ຜ່ານກິດຈະກຳຕາມເປົ້າໝາຍໃນເຂດທີ່ນ້ຳຖ້ວມ ແລະ ໄພແຫ້ງແລ້ງ, ເພື່ອສົ່ງເສີມສ້າງຄວາມອາດສາມາດໃຫ້ແກ່ພີ່ນ້ອງພໍ່ແມ່ປະຊາຊົນ ໃນການສ້າງຄວາມທົນທານຕໍ່ກັບສະພາບດິນຟ້າອາກາດ.